ສະບາຍດີທ່ານຜູ້ຊົມ, ມື້ນີ້ຊິພາມາເລາະມາທ່ຽວຢູ່ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ຮູ້ບໍ່ ນີ້ວ່າຫໍໄຕປິດົກ ເມືອງຈຳພອນ ແຂວງສະຫວັນນະເຂດ. ແລະ ເປັນຫຍັງເພິ່ນຈຶ່ງມາຕັ້ງຢູ່ຈຸດນີ້ ແລະ ບ່ອນນີ້ ແລະ ຢູ່ໃນກາງນ້ຳ ເຫດຜົນອັນໃດ ຈະມີຄຳຕອບ. ເພາະວ່າຈັກໜ້ອຍທ່ານຜູ້ຊົມກໍຈະໄດ້ຮູ້ ກໍຈະໄດ້ຟັງນຳກັນ. ຖ້າວ່າຊິໄປຖາມເພິ່ນ ຖືວ່າເພິ່ນເປັນຜູ້ອະນາໄມ ແລະ ຮັກສາຢູ່ໃນນີ້ ເພິ່ນຈະເລົ່າໃຫ້ຟັງ, ແຕ່ເຖິງວ່າບໍ່ລະອຽດ ແລ້ວກະຂໍຟັງຄ່າວໆໄປນຳກັນວ່າປະຫວັດຄວາມເປັນມາເປັນຈັ່ງໃດເນາະ. ໄປ ຊິພາໄປຖາມເບິ່ງ ແລ້ວກະໄປຟັງນຳກັນ ໄປ.ຕູ້ ເຮົາຢາກຖາມເຈົ້າໜ້ອຍໜຶ່ງ ອັນນີ້ນີ້ເຮົາຄົ້ນພົບມານີ້ຈັກປີມາແລ້ວນີ້ ໂຕນີ້? ນີ້ເນາະ ກ່ຽວກັບຫໍພະໄຕປິດົກເນາະ. ໂດຍ ໂດຍ. ບ່ອນຫໍພະຕົກນີ້ ຫໍໄຕປິດົກນີ້ຄືບ່ອນເກັບມ້ຽນຄຳພີເນາະ ຂະນ້ອຍ. ໂດຍ. ຄຳພີຢູ່ນີ້ມີທັງໝົດ 219 ເລື່ອງ. ໂອ້ 219 ເລື່ອງ. ໂດຍ. ໂດຍ. ເພິ່ນຂຽນຂຶ້ນໃນສະຕະວັດທີ 17. ສະຕະວັດທີ 17. ໂດຍ. ກະມີຫໍໄຕທັງໝົດນີ້ມັນມີຢູ່ 35 ເສົາເນາະ ເຮົາປຸກຢູ່ໃນກາງນ້ຳໄດ໋ ດຽວນີ້ເດ້ ຄືທີ່ເຮົາເຫັນນີ້ເດ້. ໂອ້ ຢູ່ໃນກາງນ້ຳ ວ່າເປັນຫຍັງຈຶ່ງປຸກໃນກາງນ້ຳ? ໂດຍ ໂດຍ. ຄົນບູຮານເຮົາເນາະ ແຕ່ກ່ອນເພິ່ນກໍສະຫຼາດເນາະ ເພາະວ່າຢ້ານປວກຂຶ້ນມາກັດຄຳພີ. ໂອ້ ເພາະຄຳພີມັນເປັນໃບລານເນາະ. ໂດຍ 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 ໂດຍ. ວ່າປວກມັນກໍຊິມັກ ແລ້ວເພິ່ນກໍປຸກໃນກາງນ້ຳ ເພິ່ນວ່າ. ໂດຍ ໂດຍ ໂດຍ. ຄຳພີຂອງເຮົານີ້ກະເກັບມ້ຽນໃນຍຸກນັ້ນນີ້ກະມີພະສົງສາມະເນນປະມານ 80-90 ຮູບພຸ້ນແຫຼະ ມາສຶກສາຮ່ຳຮຽນຢູ່ນີ້ ແລະ ຜູ້ໃດຮຽນເກັ່ງແລ້ວເນາະ ຮຽນຈົບແລ້ວໄດ້ຂຽນຄຳພີໄວ້ຢູ່ນີ້ ແມ່ນເບິດສາມຕູ້ນີ້. ອ້າວ ບັດຊິໄດ້ເປີດໃຫ້ເບິ່ງເນາະ ຂະນ້ອຍ. ໂດຍ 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 ໂດຍ. ຂໍໂທດທາງພະອາຈານເນາະ ຜູ້ຂ້າກໍເປັນສັງກະລີວັດ ກໍຮູ້ໜ້ອຍໜຶ່ງ. ໂດຍ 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 ສາທຸ. ນີ້ເປັນຄຳພີຂະນ້ອຍ. ໂອ້ ແມ່ນໝົດເດ້ໂຕນີ້. ໂດຍ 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 ໂດຍ. ໂອ້ ນີ້ນະ ເປັນຫົວເລື່ອງເນາະ ນີ້ເນາະ ຂະນ້ອຍ. ໂດຍ ໂດຍ ໂດຍ. ເພິ່ນໝາຍໃນນີ້ ເລື່ອງມີເບິດ ເລື່ອງຫຍັງ ເລື່ອງນາງ ນາງແກງອ່ອນບໍ ຄຳພ້າຜີນ້ອຍ. ລາຍລະອຽດແມ່ນຢູ່ໃນອັນນັ້ນ ຫົວຂໍ້ມັນໂຕນີ້ໝົດເນາະ. ໂດຍ. ໂດຍ ໂດຍ. ພະເວດຊາດົກ ເຕັມສາມຕູ້ເດ້ຂະນ້ອຍ. ອັນນີ້ເປີດແຕ່ຕູ້ດຽວ ແມ່ນເບິດຕູ້ນະ ກໍແມ່ນເຕັມ. ໂດຍ ໂດຍ. ປະມານຈັກປີ? 400 ປີ. 400 ປີ. ໂດຍ. ໂອ້ ດຽວນີ້ສະຕະວັດຊາວເທົ່າໃດລະ 21 ນະ. ໂດຍ. ຢູ່ປະມານ 400 ປີເນາະ. ໂດຍ. ໂອ້ ຖືວ່າເປັນປະຫວັດອັນເກົ່າແກ່ທີ່ສຸດຢູ່ໃນລາວເຮົາເນາະ. ໂດຍ. ກະໄດ້ປະຕິສັງຂອນເນາະ ໃນປີ 2000 ທາງລັດຖະບານຂັ້ນເທິງເພິ່ນມາສ້ອມແຊມໃຫ້ ແຕ່ບໍ່ໄດ້ມ້າງເນາະ. ໂດຍ. ເຮົາປ່ຽນເປັນບາງອັນ ຕົວໃດມັນດອກເຮົາປ່ຽນ ຄື ໂດຍ ແປງມຸມ ແລະ ເສົາຫັ້ນຖ່າຍ 10 ເສົາ ລວມ 35 ເສົາ ເຮົາປ່ຽນໃໝ່ ໃສ່ລົດວິນເອົາ ວິນຂຶ້ນທີລະເສົາ. ໂອ້ ຄວາມເລິກເພິ່ນຝັງລົງເນາະ. ໂດຍ. ໂດຍ. ກະຊັ້ນ ຊິມີສອງຊັ້ນເນາະ ຄັນພຸ້ນຊັ້ນນອກ ບ່ອນຍ່າງຈົງກົມອ້ອມ. ໂອ້ ໂດຍ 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 ໂດຍ. ບໍ່ແລ້ວເຮົາຊິຍ່າງລອບໆເບິ່ງເນາະ. ໂດຍ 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 ຕູ້ເນາະ. ອັນຕອນນັ້ນຊິເປັນແບບນີ້ເດີທ່ານເນາະ ນັ້ນໆໆ ພາບເກົ່າອະດີດ ຕອນແມ່ນ້ຳມັນແຫ້ງ ເຊມາສອກເອົາ ເຊຈຳພອນສອກເອົານັ້ນ ພາບເກົ່າໃນແວ່ນນັ້ນແຫຼະ. ໂອ້. ອ້ ໂຕຄືກຽນນີ້ບໍ່? ໂດຍ. ໂອ້ ໂດຍ ໂດຍ ເອົາຂຶ້ນມາເລີຍ ຂຶ້ນມາເລີຍ. ໂຕນີ້ແມ່ນໂຕພາບເກົ່າເນາະ? ພາບເກົ່າໃນອະດີດ 40 ປີຂຶ້ນຫຼັງ. ໂດຍ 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 ໂດຍ. ຫຼັງຈາກນັ້ນ ບັດນີ້ກໍຊິຫາເລາະເບິ່ງ ລອບຊັ້ນທີສອງນີ້ ມັນຈະເປັນ ເພິ່ນເຮັດເປັນຄ້າຍໆຄືລະບຽງ ຄັນເວົ້າພາສາອັນນ່າບ້ານເຮົາເດ້ ເປັນ ແລ້ວຈະມີປ່ອງຢ້ຽມແນມອອກນອກກາງໜອງນີ້ ເປັນຈຸດເປັນຈຸດເດ້. ອັນນີ້ ນີ້ ອັນນີ້ແມ່ນອັນນ່າ ເປັນປ່ອງຢ້ຽມນີ້ ຈະເລາະໄປ ເປັນລະບຽງອ້ອມທັງສີ່ດ້ານ ໝົດທຸກດ້ານເລີຍນີ້ເດ້. ມັນຈະເປັນແບບນີ້ເບິດນີ້ ນີ້ ອ້ອມສີ່ດ້ານເລີຍນີ້ ໂຕນີ້ເດ້. ດ້ານນີ້ກໍດ້ານ ອີກດ້ານໜຶ່ງ. ບາດນີ້ລອບໂຕນີ້ນີ້ ມັນຈະໂຄ້ງ ບາດນີ້ເຮົາຈະມີທາງອອກໄປນີ້ ບາດນີ້ເດ້. ໂຕນີ້ເຮົາຈະມີທາງອອກໄປນີ້ ອັນນີ້ຈະທາງລົງ ທາງກັບ. ບາດນີ້ກໍ ຫຼັງຈາກນັ້ນກໍຊິລາທ່ານຜູ້ຊົມໄປ ບາຍບາຍ.